ທັກສະການຟັງ IELTS. ເວລາເສັງຈະແມ່ນໃຊ້ເວລາ 30 ນາທີ, ລວມເຖິງ 10 ນາທີໃນການທີ່ວ່າຈະເອົາຄຳຕອບເຂົ້າໃສ່ເຈ້ຍຄຳຕອບ. ແລະ ການຟັງນີ້ເພິ່ນຈະມີສີ່ພາກນຳກັນ ແລ້ວກະຈະມີທັງໝົດແມ່ນ 40 ຄຳຖາມ. ພາກທີໜຶ່ງແມ່ນຈະເປັນສອງຄົນລົມກັນ, ສ່ວນໃຫຍ່ກະຈະແມ່ນລົມກັນທາງໂທລະສັບເນາະ, ອາດຈະແມ່ນເລື່ອງການຈອງໂຮງແຮມບໍ ຫຼືວ່າການຈອງຄອດຮຽນບໍ ຫຼືວ່າຈະເປັນເນື້ອໃນກ່ຽວກັບອັນສັງຄົມທົ່ວໄປໃນແຕ່ລະວັນຂອງເຮົານີ້. ພາກທີສອງຈະມີແຕ່ຄົນດຽວເປັນຜູ້ເວົ້າ ແລະ ຢູ່ໃນນີ້ແມ່ນເນື້ອໃນສ່ວນໃຫຍ່ກໍຈະແມ່ນເວົ້າເລື່ອງອັນສັງຄົມ ຫຼືວ່າອາດຈະແມ່ນເວົ້າເລື່ອງສະຖານທີ່ຕ່າງໆເນາະ. ພາກທີສາມເປັນການສົນທະນາສີ່ຄົນ, ສ່ວນໃຫຍ່ແມ່ນຈະເວົ້າເລື່ອງກ່ຽວກັບການສຶກສາ ຫຼືວ່າການຝຶກອົບຮົມ ແລ້ວກະອາດຈະແມ່ນຢູ່ໃນນີ້ເນາະ ກໍຈະແມ່ນເນື້ອໃນຂອງມະຫາໄລ ເຊິ່ງວ່າຈະລົມກັນກ່ຽວກັບການເຮັດບົດລາຍງານບໍ. ພາກທີສີ່ຈະແມ່ນກັບມາເປັນໂມໂນລັອກເນາະ ກໍຄືແມ່ນຄົນດຽວເປັນຜູ້ເວົ້າ ແລະ ເນື້ອໃນສ່ວນໃຫຍ່ກໍຈະແມ່ນເປັນແບບທາງການເນາະ ເປັນດ້ານວິຊາການ ຫຼືວ່າເນື້ອໃນກໍຈະແມ່ນກ່ຽວກັບການສອນຢູ່ໃນຫ້ອງຮຽນ. ເຊິ່ງວ່າໃນພາກຂອງການຟັງນີ້ເນາະ ເພິ່ນຈະມີຫົກປະເພດ. ໃນຫົກປະເພດນີ້ເນາະ ແມ່ນປະເພດທີໜຶ່ງກໍຈະແມ່ນການໝາຍມີຫຼາຍຄຳຕອບເນາະ ທີ່ເຮົາຈະສາມາດໝາຍ A B C D ໄດ້ເນາະ. ປະເພດທີສອງເນາະ ກໍແມ່ນການຈັບຄູ່. ປະເພດທີສາມກໍຈະແມ່ນເວົ້າເລື່ອງແຜນບໍ ຫຼືວ່າເວົ້າເລື່ອງແຜນທີ່ບໍ ຫຼືວ່າເປັນໄດແກຣມເນາະ. ຍົກຕົວຢ່າງ ອາດຈະແມ່ນເພິ່ນຈະມີເປັນແຜນທີ່ໃຫ້ເຮົາ ແລ້ວເພິ່ນຈະບອກເຮົາເນາະວ່າໄປຊ້າຍໄປຂວາຈະແມ່ນຫຍັງ. ຖ້າສົມມຸດວ່າໄປທາງຂວາ ອາດຈະແມ່ນມີຮ້ານອາຫານຕິດກັບຕະຫຼາດ ອີ່ຫຍັງແບບນີ້ເນາະ ເຊິ່ງເຮົາຈະຕ້ອງໄດ້ຕື່ມໃສ່ໃຫ້ມັນສົມບູນ. ປະເພດທີສີ່ກໍຈະແມ່ນແບບຟອມ ຫຼືວ່າເປັນການບັນທຶກຂໍ້ມູນ ຫຼືວ່າເປັນແບບຕາຕະລາງ ຫຼືວ່າໂຟລຊາດເນາະ. ເຊິ່ງວ່າໂຕນີ້ເຮົາກໍຈະຕ້ອງໄດ້ຕື່ມໃຫ້ບົດທີ່ເພິ່ນສັງລວມອອກມາແລ້ວເນາະ ໃຫ້ສົມບູນ. ປະເພດທີຫ້າ ກໍຈະແມ່ນການຕື່ມປະໂຫຍກໃຫ້ສົມບູນ ເຊິ່ງເພິ່ນຈະມີປະໂຫຍກໃຫ້ເຮົາ ແລ້ວກໍຈະມີຊ່ອງວ່າງໃຫ້ເຮົາ ເຊິ່ງວ່າເຮົາກໍຕ້ອງໄດ້ຟັງຕາມເນື້ອໃນໂຕນັ້ນ ແລ້ວເຮົາກໍຕື່ມຄຳສັບໃຫ້ຖືກຕ້ອງ. ປະເພດທີຫົກ ກໍຄືເປັນຄຳຖາມຕອບແບບສັ້ນເນາະ. ອັນນີ້ກໍຈະເປັນຮູບແບບ ຫຼືວ່າເປັນຂໍ້ມູນກ່ຽວກັບການເສັງ IELTS ເນາະ. ຫວັງວ່າທຸກຄົນຈະໄດ້ເອົາຂໍ້ມູນໂຕນີ້ເນາະໄປປັບໃຊ້ ແລ້ວກະພໍໃຫ້ຮູ້ຄ່າວໆວ່າການທີ່ວ່າເຮົາຈະໄປເສັງ IELTS ນີ້ເນາະ ເຮົາຈະຕ້ອງໄດ້ກຽມໂຕແນວໃດແດ່ເນາະ ແລະ ເຮົາຈະຕ້ອງໄດ້ໄປປະເຊີນກັບບັນດາຄຳຖາມແນວໃດແດ່ເນາະ. ເຈົ້າ, ຂ້າພະເຈົ້າ ພາຄິນດາ ຄັນທະວິໄລ. ແລ້ວພົບກັນໃໝ່.